ໃນວັນທີ 5 ເມສາ 2026 ນີ້, ຄະນະຊ່ວຍວຽກຄະນະຊີ້ນຳໂຄງການຮ່ວມມືພັດທະນາບໍລິເວນຊາຍແດນລາວ-ຫວຽດນາມ, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບຄະນະຊ່ວຍວຽກຄະນະຊີ້ນຳໜ້າທີ່ 4 ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງເຄື່ອນໄຫວຕິດຕາມກວດກາໂຄງການກໍ່ສ້າງພື້ນຖານໂຄງລ່າງຂອງກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື, ເຊິ່ງໄດ້ເຮັດການກໍ່ສ້າງໂດຍບໍລິສັດມິດຕະພາບ 206 ຈຳກັດ, ຝ່າຍລາວນຳໂດຍສະຫາຍພັນເອກ ໄຊຍະກອນ ຈັນຍາລາດ ຮອງຫົວໜ້າກົມການເງິນ ກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ ແລະ ຝ່າຍຫວຽດນາມນຳໂດຍສະຫາຍພັນເອກພິເສດ ຟາມ ຊົນເຊິນ ຮອງຫົວໜ້າຫ້ອງເສດຖະກິດປ້ອງກັນຊາດ ກົມການເງິນ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ, ສະຫາຍ ຫງຽນ ຫິວ ຕຸງເລິມ ຫົວໜ້າກຸ່ມກໍ່ສ້າງປະຈຳພາກສະໜາມຂອງກຸ່ມບ້ານເບີ 3 ໄດ້ຕາງໜ້າບໍລິສັດມິດຕະພາບ 206 ຈຳກັດ ໄດ້ຜ່ານບົດລາຍງານຄວາມຄືບໜ້າຂອງການຈັດຕັ້ງປະຕິບັດການກໍ່ສ້າງພື້ນຖານໂຄງລ່າງຂອງກຸ່ມບ້ານສົມບູນໃນໄລຍະຜ່ານມາ. ສະຫາຍໄດ້ໃຫ້ຮູ້ວ່າ ພື້ນຖານໂຄງລ່າງທີ່ສຳຄັນຂອງກຸ່ມບ້ານປະກອບມີ ການກໍ່ສ້າງລະບົບເສັ້ນທາງຄົມມະນາຄົມ, ສຸກສາລາ, ໂຮງຮຽນ, ລະບົບໄຟຟ້າ, ລະບົບນ້ຳລິນຊົມໃຊ້ ແລະ ໂຄງການສົ່ງເສີມກະສິກຳການຜະລິດຢູ່ທ້ອງຖິ່ນ, ເຊິ່ງໄດ້ເລີ່ມທຳການກໍ່ສ້າງເປັນບາດກ້າວ ຕາມຄາດໝາຍຂອງໂຄງການ. ປັດຈຸບັນ, ບາງພື້ນຖານໂຄງລ່າງທີ່ສຳຄັນກໍໄດ້ບັນລຸເກີນ 50 ສ່ວນຮ້ອຍ ໃນການຈັດຕັ້ງປະຕິບັດໄດ້ປະຕິບັດຖືກຕ້ອງຕາມແຜນການ, ຕາມມາດຕະການ ແລະ ລະບຽບການກໍ່ສ້າງ, ຮັບປະກັນໄດ້ຄຸນນະພາບ ແລະ ຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້, ສະຫາຍພັນເອກ ໄຊຍະກອນ ຈັນຍາລາດ ໄດ້ສະແດງຄວາມຊົມເຊີຍຕໍ່ບໍລິສັດມິດຕະພາບ 206 ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງໃນການຈັດຕັ້ງປະຕິບັດໂຄງການ, ເຮັດໃຫ້ໂຄງການດັ່ງກ່າວມີຄວາມຄືບໜ້າຢ່າງຕໍ່ເນື່ອງ. ພ້ອມກັນນັ້ນກໍໄດ້ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນ ການພົວພັນປະສານງານລະຫວ່າງອຳນາດການປົກຄອງພາກສ່ວນຕ່າງໆ ຕະຫຼອດຮອດອົງການທີ່ກ່ຽວຂ້ອງ ເພື່ອພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ ໃຫ້ທັນຕາມກຳນົດເວລາ ແລະ ມີປະສິດທິພາບສູງ. ພ້ອມກັນນັ້ນ, ຄະນະທັງສອງຝ່າຍຍັງໄດ້ລົງກວດກາພື້ນທີ່ກໍ່ສ້າງ ເປັນຕົ້ນແມ່ນ ຫ້ອງການກຸ່ມບ້ານ, ສາທາລະນະສຸກ, ລະບົບຄົມມະນາຄົມ ແລະ ວຽກງານອື່ນໆອີກຈຳນວນໜຶ່ງ ຕາມຈຸດຕ່າງໆຕື່ມອີກດ້ວຍ.